ສະບາຍດີປີໃໝ່, ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານເນາະ. ມາພົບມາພໍ້ກັບຂ້ອຍໃນຄລິບນີ້ເປັນຊ່ອງຂອງຄວາມເຊື່ອທ່ານຜູ້ຊົມ. ໃນຄວາມເຊື່ອມື້ນີ້ເນາະ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບການລະເວັ້ນບຸນປີໃໝ່ລາວຢູ່ທາງຟາກຝັ່ງຂອງແຂວງຫຼວງພະບາງຂອງພວກເຮົາ, ເຊິ່ງມັນມີຄວາມແຕກຕ່າງບໍ່ຄືກັນກັບແຂວງອື່ນຢູ່ໃນປະເທດລາວຂອງພວກເຮົາ, ເຊິ່ງມັນມີສິ່ງທີ່ເຮັດໃຫ້ເຮົາສົນໃຈ ແລະ ໜ້າຄົ້ນຫາ. ເປັນຫຍັງຫຼວງພະບາງຈຶ່ງຈັດງານບຸນປີໃໝ່ລາວແຕກຕ່າງຈາກແຂວງອື່ນ? ເປັນຫຍັງແຂວງອື່ນຄືບໍ່ເຮັດແບບດຽວກັນ, ຄືບໍ່ປະຕິບັດແບບດຽວກັນ? ມັນເປັນແນວໃດນັ້ນ, ດຽວຂ້ອຍຈະພາທຸກຄົນໄປຟັງລາຍລະອຽດພ້ອມໆກັນເນາະ ທ່ານຜູ້ຊົມເນາະ. ກໍຄືພວກເຮົາຮູ້ຈັກກັນດີຢູ່ແຫຼະ, ບໍ່ວ່າຈະ FC ທາງຝັ່ງໄທ ແລະ ກໍຝັ່ງລາວ, ປັດຈຸບັນນີ້ເປັນຊ່ວງທີ່ພວກເຮົາສະເຫຼີມສະຫຼອງສົງການໄທ ປີໃໝ່ລາວເນາະ, ທັງສອງຟາກຝັ່ງໂຂງກໍພາກັນຈັດຢ່າງຍິ່ງໃຫຍ່ໃນຮູບແບບຂອງໃຜຂອງມັນ ທ່ານຜູ້ຊົມເນາະ. ແຕ່ວ່າເຖິງຢ່າງໃດກໍຕາມເນາະ, ຢູ່ທາງນະຄອນຫຼວງວຽງຈັນກໍພາກັນຫ້າງຫາກະກຽມ, ຢູ່ທາງໝ່ອງອື່ນກໍພາກັນຫ້າງຫາກະກຽມ, ໂດຍສະເພາະທຸກແຂວງທຸກພາກກໍພາກັນປະກວດນາງສັງຂານຕາມແບບສະຕາຍຂອງໃຜຂອງມັນ. ໃນເມື່ອກ່ອນນີ້ພວກເຈົ້າຮູ້ບໍ່, ນາງສັງຂານມີບ່ອນດຽວກໍຄືຢູ່ໃນຫຼວງພະບາງເທົ່ານັ້ນ. ລາວໃຕ້ລາວເໜືອ ໃຜຢາກເຫັນນາງສັງຂານ ກໍຄືໄດ້ຫອບສັງຂານຕົນເອງຂຶ້ນມາແຕ່ໃຕ້ມາຮອດເໜືອ. ໃນເມື່ອກ່ອນນີ້ ຕົ້ນຕຳລັບມັນກໍຄືຢູ່ຫຼວງພະບາງ. ນາງສັງຂານນີ້ທຽບເທົ່າກັບນາງສາວລາວ. ອະດີດນີ້ບ້ານເຮົາບໍ່ທັນມີນາງສາວລາວເທື່ອ, ກໍອາໄສເອົານາງສັງຂານຈາກຫຼວງພະບາງນີ້ເປັນໂຕ ເຂົາເອີ້ນວ່າເປັນໂຕແທນຂອງປະເທດລາວຂອງພວກເຮົາ ໄປເຮັດວຽກເຮັດວາຮ່ວມກັບຕ່າງປະເທດເນາະ. ແລ້ວກ່ອນທີ່ຈະເຮັດຮອດສົງການແຕ່ລະມື້ ແຕ່ລະປີ ແລ້ວແມ່ນມີການຫ້າງຫາກະກຽມເລື່ອງການປະກວດນາງສັງຂານແລ້ວ, ມັນກໍຈະມີກິດຈະກຳໜຶ່ງທີ່ບັນດາໄທເຮົາເຈົ້າຂ້ອຍຮູ້ຈັກກັນດີ, ຖ້າຫາກວ່າເປັນຄົນຫຼວງພະບາງ, ນັ້ນກໍຄືການແຫ່ຊ້າງ. ຂະບວນແຫ່ຊ້າງນີ້ມີຄວາມໝາຍສຳຄັນທີ່ສຸດ. ໃນເມື່ອກ່ອນຕອນອະດີດຍັງມີເຈົ້າຊີວິດຢູ່ເນາະທ່ານຜູ້ຊົມ, ພິທີກຳຕ່າງໆເຫຼົ່ານີ້ ຄືເຈົ້າຊີວິດເພິ່ນຈະມາຮ່ວມຂະບວນເຮັດນຳກັນ. ແຕ່ທຸກມື້ນີ້ພວກເຮົາບໍ່ມີລາຊົງລາຊາອີ່ຫຍັງແລ້ວ, ແຕ່ພວກເຮົາກໍຍັງຮັກສາເຄົາລົບທຳນຽມຮີດຄອງປະເພນີອັນດີງາມເອົາໄວ້. ປັດຈຸບັນນີ້ກໍຈະມີທັງເມືອງ ແລ້ວກໍທັງແຂວງ, ການນຳຂອງແຂວງຂອງເມືອງຈະເຂົ້າມາຮ່ວມພິທີໂຕນີ້, ເຮັດພິທີແຫ່ຊ້າງຮຽງເກີຍ. ກໍເປັນໄດ້ວ່າເອົາຊ້າງມາແຫ່ເພື່ອສ່ຽງທວາຍເຖິງເຫດການບ້ານເມືອງໃນອະນາຄົດ ວ່າປີນີ້ຈະດີຫຼືບໍ່ດີ, ຖ້າມັນບໍ່ດີ ເຮົາຄວນຈະແກ້ໄຂແນວໃດ ເພື່ອໃຫ້ເຮົາຮັບຮູ້ໄວ້, ຄືເປັນການສ່ຽງທວາຍ. ປົກກະຕິແລ້ວເຮົາຕ້ອງໄປເບິ່ງນຳໝໍດູໝໍເດົາ ຢາກຮູ້ດວງບ້ານດວງເມືອງ. ອັນນີ້ເຮົາເອົາຊ້າງ, ຊ້າງຕ້ອງເປັນຊ້າງເຜືອກມາແຫ່ທ່ານຜູ້ຊົມເນາະ. ດຽວຂ້ອຍຈະເອົາຄລິບນີ້ສັ້ນໆມາໃຫ້ພວກເຈົ້າເບິ່ງ ເພື່ອໃຫ້ພວກເຈົ້າຜູ້ທີ່ຢູ່ຕ່າງປະເທດ, ຜູ້ທີ່ຍັງບໍ່ທັນຮູ້ເທື່ອວ່າທາງຫຼວງພະບາງເພິ່ນມີກິດຈະກຳແບບນີ້, ມັນມີຄວາມສຳຄັນຫຼາຍຕໍ່ເຫດການບ້ານເມືອງ. ໄປເບິ່ງວ່າຂະບວນແຫ່ຊ້າງມັນມີຄວາມສວຍສົດງົດງາມຄືແນວໃດ, ແລ້ວເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. ງາມແທ້ ເບິ່ງຕົວນີ້ເດນີ້ ງາມເອີຍ ງາມເອີຍ ງາມ ງາມ ກໍເຫັນແລ້ວ ງາມ ກໍງາມບາ. ພຸ້ນ ພຸ້ນ. ຄືບໍ່ເຫັນຕົວນ້ອຍແອ່ງເນາະ ມີຕົວນ້ອຍແອ່ງຕົວໜຶ່ງກໍອອກມາວ່ານີ້. ສະບາຍດີ. ເອົາລະ ຫາຕົວນັ້ນໝົດ. ເອີຍ ນີ້ ຈັກ ເອີຍ ນີ້ ແມ່ຕົວນ້ອຍນີ້ ນ້ອຍແອ່ງນີ້ ໂອ້ ຕົວນ້ອຍ ຕົວນ້ອຍນີ້ ຕົວນ້ອຍ ຕົວນ້ອຍ ຊ້າງນ້ອຍໆ ນີ້ ຊ້າງນ້ອຍນີ້ ຊ້າງນ້ອຍ. ນີ້ກໍຄືພາບບັນຍາກາດສົດໆຮ້ອນໆທີ່ເກີດຂຶ້ນມື້ເຊົ້ານີ້ ແລະ ມື້ນີ້ຍັງເປັນມື້ທີ່ສຳຄັນ ນອກຈາກມີຂະບວນ ເຂົາເອີ້ນວ່າມີກິດຈະກຳການແຫ່ຊ້າງແລ້ວ ກໍຍັງມີອີກກິດຈະກຳໜຶ່ງເຊິ່ງມີຄວາມສຳຄັນຫຼາຍຕອນແລງຂອງມື້ນີ້ ແລ້ວກະແມ່ນເນາະ ຈະໄດ້ ເຂົາເອີ້ນວ່າຈະໄດ້ພາປູ່ເຍີຍ່າເຍີໄປເອົານ້ຳທິບ ຫຼືວ່າໄປເອົານ້ຳທ່ຽງຢູ່ບໍລິເວນຜາບັງເທິງຂົວນ້ຳຄານເກົ່າ. ທ່ານຜູ້ຊົມ, ການເອົານ້ຳທ່ຽງ ຫຼື ນ້ຳທິບ ເພື່ອຈະເອົາມາສົງ ຫົດສົງພະບາງນັ້ນ ມັນມີຄວາມສຳຄັນຫຼາຍ ເປັນການເຮັດມາຕັ້ງແຕ່ສະໄໝບູຮານ ສະໄໝແຕ່ກີ້. ເຈົ້າຊີວິດກໍຈະແຕ່ງຕັ້ງໃຫ້ເສນາອາມາດ ບາງຄັ້ງເຈົ້າຊີວິດກໍຈະໄປເຊີນນ້ຳທິບ ເຊີນນ້ຳທ່ຽງເອງ ເພື່ອຈະເປັນນ້ຳທີ່ສັກສິດ ເພື່ອຈະເອົາມາສະໂລມ ຫຼືວ່າມາຫົດສົງພະບາງນັ້ນເອງເນາະ. ປັດຈຸບັນນີ້ກໍຍັງເຮັດກັນຢູ່ ຈະໄດ້ເຊີນປູ່ເຍີຍ່າເຍີອອກຈາກຫໍໂຮງຢູ່ບໍລິເວນວັດອາຮາມ ແລ້ວກໍແຫ່ໄປ ທ່ານຜູ້ຊົມ ແຫ່ໄປຍັງນ້ຳຄານ ຕອນແລງຂອງມື້ນີ້ແຫຼະເນາະ ເຊິ່ງເປັນສອງກິດຈະກຳໃຫຍ່ທີ່ສຸດ. ພວກເຈົ້າສາມາດໄປຮ່ວມໄດ້ເດີ. ຕອນແລງມື້ນີ້ກໍຊິປະມານ 1 ໂມງ 2 ໂມງກໍຈະເລີ່ມໄປແລ້ວເນາະ. ແຕ່ວ່າມື້ເຊົ້ານີ້ແມ່ນເຂົາເຈົ້າມີການເຊີນເອົາປູ່ເຍີຍ່າເຍີອອກຈາກຫໍຈາກໂຮງມາໄວ້ ແລ້ວບໍ່ຕຽມໄວ້ນະທ່ານຜູ້ຊົມ. ຂະບວນແຫ່ໂຕນີ້ ກິດຈະກຳໂຕນີ້ກໍບໍ່ແພ້ກັບການແຫ່ຊ້າງເລີຍ. ຂ້ອຍເຄີຍໄປຖ່າຍຄລິບຖ່າຍຮອຍມາຫຼາຍຄັ້ງແລ້ວທ່ານຜູ້ຊົມ, ບໍ່ຜິດຫວັງແນ່ນອນ. ຈະໄດ້ເຈີກັບປູ່ເຍີຍ່າເຍີໂຕເປັນໆ, ຈະໄດ້ດຶງເອົາຂົນຂອງປູ່ເຍີຍ່າເຍີ ເປັນຄວາມເຊື່ອສະໄໝບູຮານ ເອົາມາຜູກໃສ່ເດັກນ້ອຍ. ເຂົາບອກວ່າຜີສາງນາງໄມ້ຈະບໍ່ເຂົ້າມາລົບກວນເນາະ. ອັນນີ້ກໍກິດຈະກຳຕອນແລງຂອງມື້ນີ້. ແຕ່ທີ່ແນ່ໆ ພວກເຈົ້າເຫັນແລ້ວ ພວກເຈົ້າມີແນວຄິດແນວໃດຕໍ່ກັບການເຮັດກິດຈະກຳແຫ່ຊ້າງຄັ້ງນີ້? ບໍ່ແມ່ນເກີດຂຶ້ນໃໝ່ໆ, ມັນເກີດມາຕັ້ງແຕ່ກີ້ຫຼາຍສິບປີມາແລ້ວ, ເຊິ່ງເປັນປະຕິບັດກັນມາຕັ້ງແຕ່ສະໄໝກ່ອນ. ປັດຈຸບັນນີ້ພວກເຮົາກໍບໍ່ປະບໍ່ລະ ທ່ານຜູ້ຊົມເນາະ, ມີຊາກເຖິງເຈັດເຊືອກເຈັດໂຕດ້ວຍກັນ. ເພາະສະນັ້ນແລ້ວ ເຮົາຈຶ່ງພາກັນຖ່າຍທອດໂຕນີ້ໂດຍການກົດໄລ້ກົດແຊ ເພື່ອສົ່ງຂ່າວໄປໃຫ້ຄົນລາວຢູ່ຕ່າງປະເທດ ຫຼືໃຫ້ຊາວຕ່າງປະເທດທີ່ຍັງບໍ່ຮູ້ວ່າລາວເຮົາກໍມີກິດຈະກຳອັນດີງາມແບບນີ້ໃນຊ່ວງປີໃໝ່ລາວ ໃຫ້ເຂົາໄດ້ຮັບໄດ້ຮູ້ ເພື່ອໃຫ້ເຂົາຫຼັ່ງໄຫຼເຂົ້າມາທ່ອງທ່ຽວປະເທດລາວຂອງພວກເຮົາໃຫ້ມັນຫຼາຍຂຶ້ນເນາະ. ຄລິບນີ້ຝາກທຸກຄົນກົດໄລ້ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ກໍສາມາດສົ່ງຂ່າວມາໄດ້ໃຕ້ຄອມເມັນເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ເອົາມາຝາກມາຕ້ອນກັນພຽງສ່ຳນີ້. ສະບາຍດີ.